ໂອເຄ ສຳລັບບົດຮຽນຂໍ້ນີ້ ຍັງມີນ້ອງຫຼາຍຄົນທີ່ອ່ານຍັງບໍ່ເປັນ ຫຼືວ່າອ່ານຍັງບໍ່ໄດ້ຄ່ອງແຄ້ວ. ສະນັ້ນມື້ນີ້ອາຈານຈະມາສອນຄືນອີກເທື່ອໜຶ່ງ, ຫຼັງຈາກນັ້ນອາຈານຈຶ່ງແປເປັນພາສາລາວເດີ້. ຫົວຂໍ້ວ່າ 晚上你常做什么？ 晚上你常做什么？ ຫົວຂໍ້ມີຊື່ວ່າ ຕອນຄ່ຳເຈົ້າເຮັດຫຍັງເລື້ອຍໆ ຫຼືວ່າຕອນຄ່ຳເຈົ້າເຮັດຫຍັງເປັນປະຈຳ. ມາ ເຮົາມາເບິ່ງໄມເຄິລ ແລະ ມາລີສົນທະນາ, ເຂົາຈະສົນທະນາເປັນແນວໃດ? ໄມເຄິລເວົ້າວ່າ 晚上你常做什么？ 晚上你常做什么？ ມາລີ，我复习课文，预习生词，或者做练习。我复习课文，预习生词，或者做练习。 ໄມເຄິລ，常看电视和电影吗？常看电视和电影吗？ 玛丽，我不常看电视，也很少看电影。我不常看电视，也很少看电影。 迈克，星期六和星期日你做什么？星期六和星期日你做什么？ 玛丽，有时候在宿舍休息，有时候给爸爸妈妈写信。你呢？有时候在宿舍休息，有时候给爸爸妈妈写信。你呢？ 迈克，我常跟朋友一起去公园玩。我常跟朋友一起去公园玩。 ໂອເຄ ຕໍ່ໄປນີ້ພວກເຮົາມາອ່ານແລະແປເປັນພາສາລາວ. ໄມເຄິລ, 晚上你常做什么？ ຕອນຄ່ຳເຈົ້າເຮັດຫຍັງເລື້ອຍໆ ຫຼືວ່າຕອນຄ່ຳເຈົ້າເຮັດຫຍັງເປັນປະຈຳ? 玛丽，我复习课文，预习生词，或者做练习。 ຂ້ອຍທວນຄືນບົດຮຽນ, ເບິ່ງຄຳສັບລ່ວງໜ້າ ແລະ ເຮັດບົດຝຶກຫັດ. ຂ້ອຍທວນຄືນບົດຮຽນ, ເບິ່ງຄຳສັບລ່ວງໜ້າ ແລະ ເຮັດບົດຝຶກຫັດ. ໄມເຄິລ, 常看电视和电影吗？ ເບິ່ງທີວີ ແລະ ໜັງເລື້ອຍໆບໍ່? ເບິ່ງທີວີ ແລະ ໜັງເລື້ອຍໆບໍ່? ຫຼືວ່າເບິ່ງຮູບເງົາເລື້ອຍໆບໍ່? 玛丽，我不常看电视，也很少看电影。 ຂ້ອຍບໍ່ເບິ່ງທີວີ ຫຼືວ່າໂທລະທັດເລື້ອຍໆ ແລະ ກໍບໍ່ຄ່ອຍເບິ່ງໜັງຫຼາຍ. ຂ້ອຍບໍ່ເບິ່ງໂທລະທັດເລື້ອຍໆ ແລະ ກໍບໍ່ຄ່ອຍເບິ່ງໜັງຫຼາຍ. ໄມເຄິລ, 星期六和星期日你做什么？ ວັນເສົາ ແລະ ວັນທິດເຈົ້າເຮັດຫຍັງ? ວັນເສົາ ແລະ ວັນທິດເຈົ້າເຮັດຫຍັງ? 玛丽，有时候在宿舍休息，有时候给爸爸妈妈写信。你呢？ ບາງເວລາຂ້ອຍພັກຜ່ອນຢູ່ຫໍພັກ, ບາງເວລາຂຽນຈົດໝາຍໃຫ້ພໍ່ແມ່. ເຈົ້າເດ? ບາງເວລາພັກຜ່ອນຢູ່ຫໍພັກ, ບາງເວລາຂຽນຈົດໝາຍໃຫ້ພໍ່ແມ່. ເຈົ້າເດ? ໄມເຄິລ, 我常跟朋友一起去公园玩。 ຂ້ອຍໄປຫຼິ້ນສວນສາທາລະນະກັບໝູ່ເລື້ອຍໆ. ຂ້ອຍໄປຫຼິ້ນສວນສາທາລະນະກັບໝູ່ເລື້ອຍໆ ຫຼືວ່າເປັນປະຈຳ. ໂອເຄ ມື້ນີ້ພວກເຮົາຮຽນສ່ຳນີ້ກ່ອນ. ຖ້າເຈົ້ານ້ອງມີບ່ອນໃດບໍ່ຊັດເຈນ ກໍສາມາດຖາມມາທາງຫຼັງໄມເດີ້. ຂອບໃຈ.